ສະບາຍດີ ມື້ນີ້ເຮົາກໍໄດ້ມາທ່ຽວທາງພາກເໜືອເນາະ ໂດຍສະເພາະຕອນນີ້ຈະເດີນທາງໄປຫຼວງພະບາງ ແຕ່ວ່າດຽວນີ້ແມ່ນໄດ້ມາຮອດພູພຽງຟ້າແລ້ວ. ງາມ ງາມຫຼາຍ ທຳມະຊາດທິວທັດ. ມື້ນີ້ເຮົາມາຮອດສາລາພູຄູນແລ້ວເດີ. ຫຼັງຈາກໄປອັນພູຄູນແລ້ວ ພວກເຂົາຊິພາໄປຫຼວງພະບາງ. ເດັກພິມເນາະ ຢູ່ເຮືອນພັກລັດຕະນະ ເມືອງຫຼວງພະບາງ ຫໍພິພິທະພັນແຫ່ງຊາດ ແລ້ວກະສ່ວນຕົວນັ້ນລະແມ່ນເປັນເຮືອ. ໄອ້ໂດເມື່ອຍ ໄອ້ໂດເມື່ອຍວະ ມາ. ກາຍເປັນນັກເຕະບານມາເປັນນີ້ບໍ່ໄຫວ. ພໍດີແມ່ຈ້ອຍ ລົງມາ ເມືອ ເມືອ. ເມື່ອຍຫຼາຍ ຍັງບໍ່ເຖິງຢູ່ ກໍຊິຂຶ້ນພູສີ ແຕ່ວ່າໃກ້ຊິຮອດລະ ໄປ. ເມື່ອຍຫຼາຍ ພັກກ່ອນຈັກຍົກໜຶ່ງ. ທິວທັດຢູ່ເທິງທາດພູສີ. ກໍເປັນສະຫວັນບໍ? ມັນເປັນສະຫວັນ. ວ້າວ ສະຫວັນແທ້ໄດ໋ນັ້ນ ມັນແມ່ນສະຫວັນແທ້ ຕົວແທ້ໄດ໋ນັ້ນ ຈະບໍ່ນັບບໍ? ອັນນີ້ ອັນນີ້ຄືທາງໃນວັດ. ພະບາງຢູ່ໃສ? ນີ້ແຫຼະກໍ ຫໍໂຕນັ້ນຊິບອກ. ເດ້ພາສາລ້ານຊ້າງ. ນີ້ພາສາລ້ານຊ້າງ. ເຫັນບໍ່ທາງເທິງຫັ້ນນະ ມັນເລາະຫຍັງນີ້ນະ? ເອົາ ຊື້ເອົາໄດ້ໄໝ? ຢ່າຈັບລູກ ຢ່າຈັບ ໃຫ້ຊື້ເອົາ. ເອົາຄົນລະອັນເນາະ ເອมี่ເນາະ ເອมี่ເລືອກເອົາ ຄັນເອົາຄົນລະອັນ ລົງມາ ຢ່າໄປໃຫ້ມັນຊິຄວ່ຳລົງວ່າ. ອັນນີ້ນະ ນະ ເອົາລະເບີດນີ້ເອົາ. ກິນມື້ອື່ນໄປຈັກກິນ ເອົາໄປນີ້ ຈ້ອຍຍ່າງຮ່ວມນີ້ ຄືນີ້ໄປເລີຍ. ເອົາລວມບໍ່? ເອົາລວມເລີຍ. 10,000 ພໍບໍ່ອັນໜຶ່ງ? 20, 30.